ໂອ້ຍ ຍັງນີ້ ບໍ່ໄດ້ຕອກຕະປູເລີຍບໍ່ນີ້? 50 ໂລ ຂຶ້ນໄປລຽງໆໄວ້ໝ່ອງຂ້າງໆຫັ້ນແຫຼະເດີ. ໂດຍ. ແລ້ວຈັ່ງລຽງອັນອີກຮອບໜຶ່ງ. ປາກະແຫ້ງເລີຍຕິ ເອົາແມ່ ເຂົ້າຢູ່. ແຕ່ວ່າແຂນສອງນີ້ຄືເຫຼື້ອມແທ້ນີ້ເນາະ ແດງແທ້. ເອີ ຕອນນີ້ນະມັນເຈັບແຮງ. ເລື່ອງຜ່າຕັດ. ໂດຍ. ເນາະ ເລື່ອງຜ່າຕັດກໍມີຜູ້ໃຫຍ່ FC ຫຼາຍໆຄູ່ຫຼາຍຄົນ ເຫັນດີນຳຫຼາຍ. ໂດຍ. ຢາກໃຫ້ຫາຍດີຫາຍເຊົາ. ໂດຍ. ພໍດີວ່າທາງ ພີ່ນ້ອງເນາະ ເປີດພາບມາພົບມາເຈີກັນອີກຄືເກົ່າເດີເນາະ ຢູ່ໜ້າບ້ານຂອງທາງນ້ອງເຜິ້ງ ບ້ານສາມຫາ ເມືອງເຊໂປນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ພົບເຈີກັນກະເວລາບ່າຍ 3 ໂມງ ອາກາດແດດຮ້ອນເອົ້າ ແສບຄືເກົ່າຄືເດີມມື້ນີ້ ພີ່ນ້ອງເນາະ ເຫື່ອໄຫຼຂະຍ້ອຍ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າທາງຕ່າງປະເທດເນາະ ພີ່ນ້ອງທີ່ຕິດຕາມຮັບຊົມໃນຕອນນີ້ເນາະ ແລະກະທີ່ຕິດຕາມເຄສຂອງທາງນ້ອງເຜິ້ງ ຕັ້ງແຕ່ແລກທີ່ເຮົາພົບເຈີກັນເນາະ ພີ່ນ້ອງເນາະ. ມື້ນີ້ກະມີຂ່າວດີເນາະ ສຳລັບທາງນ້ອງເຜິ້ງ ຫຼືວ່າທາງພ້ອມຄອບຄົວເນາະ ມີທາງພໍ່ສົມສັກໄດ້ຝາກເງິນມາສົມທົບຄ່າຮັກສາປິ່ນປົວ ຫຼືວ່າຜ່າຕັດນີ້ແຫຼະ ພີ່ນ້ອງເນາະ ເປັນເງິນຈຳນວນ 2 ລ້ານກີບເນາະ. ທາງພໍ່ເພິ່ນກະຢູ່ທາງຕ່າງປະເທດເນາະ ແຕ່ວ່າເປັນຄົນລາວເຮົານີ້ແຫຼະ ພີ່ນ້ອງເນາະ. ມີຢູ່ 2 ລ້ານກີບ ພີ່ນ້ອງເອີຍ. ເອົາ ແລ້ວກະຕາມມາເນາະ ທາງພໍ່ໃຈດີຈາກທາງຝັ່ງໄທເນາະ ມື້ວານນີ້ກະໄດ້ນຳພາບັກຫຼ້າໄປຫາໝໍ ແລະ ກວດຈົນໄດ້ຮູ້ຜົນນຳກັນ ແລ້ວກະບຳລຸງຢາວິຕາມິນ ໄດ້ຢູ່ໄດ້ກິນເນາະ. ມາມື້ນີ້ທາງພໍ່ເພິ່ນໃຫ້ທາງບໍ່ຊຽງນີ້ຊື້ອັນນີ້ ພີ່ນ້ອງເອີຍ ເຂົ້າສານ ອາຫານແຫ້ງ ແນວຢູ່ແນວກິນເນາະ ມາຝາກມາຕ້ອນ ເພື່ອບຳລຸງຮ່າງກາຍໃຫ້ແຂງແຮງ ໄດ້ຢູ່ໄດ້ກິນເນາະ ເພື່ອວ່າຖ້າມີບຸນວາສະໜາຂອງທາງບັກຫຼ້າເພິ່ນ ຖ້າວ່າຍອດສົມທົບໄດ້ຄົບຕາມຈຳນວນທີ່ທາງແພດເພິ່ນກ່າວໄວ້ ກະອາດຈະໄດ້ນຳຕົວທາງບັກຫຼ້າເພິ່ນໄປຜ່າຕັດເນາະ ພີ່ນ້ອງເນາະ. ເອົາ ຫັ້ນແຫຼະ ພີ່ນ້ອງເອີຍ ກະເທົ່າກັບຕອນນີ້ເງິນລວບລວມນີ້ ຄ່າເກັບຜ່າຕັດເນາະ ມີຢູ່ 2 ລ້ານກີບເນາະ ບໍ່ຊຽງເນາະ ພີ່ນ້ອງເນາະ. ໂດຍ ຈັ່ງໃດກະຂອບມຸກຂອບໃຈ ຂອບບຸນຂອບຄຸນທາງພໍ່ສົມສັກເນາະ ຢູ່ທາງຕ່າງປະເທດເດີເນາະ ທີ່ມີສ່ວນຮ່ວມເບິ່ງແຍງບັກຫຼ້າເນາະ ຮັກສາປິ່ນປົວ ເພື່ອກະກຽມຜ່າຕັດນີ້ແຫຼະ ພີ່ນ້ອງເນາະ. ບໍ່ຊຽງກະຈັກຊິ ຍັງບໍ່ຮັບປະກັນວ່າຊິໄດ້ຍອດພໍຫຼືບໍ່ເນາະ ພີ່ນ້ອງເນາະ. ອັນນີ້ຂຶ້ນຢູ່ນຳພີ່ນຳນ້ອງ ແລ້ວກະທາງຜູ້ໃຫຍ່ໃຈບຸນທີ່ມອງເຫັນບັກຫຼ້າເພິ່ນ ຄືເຮົາເຫັນ ຄືເຮົາເບິ່ງນຳກັນຫັ້ນແຫຼະ ພີ່ນ້ອງ. ເບິ່ງຍາມໃດກະຍັງສະຖິດຖອນຈິດໃຈ ເພາະວ່າເວົ້າຄວາມເຈັບປວດ ຈັບນ້ອຍໆນີ້ກະນ້ອງເພິ່ນກະເຈັບຫັ້ນນະ ພີ່ນ້ອງເນາະ. ໜຶ່ງມາຍັງເປັນເດັກນ້ອຍຢູ່ ແລ້ວກະຄວາມຢ້ານ ຄວາມທີ່ແບບເກງກົວນີ້ກະບໍ່ຕິເນາະ ພີ່ນ້ອງເນາະ. ເພາະສະນັ້ນເຮົາກະຫາວິທີກອມເອົາ ເພື່ອຢາກໃຫ້ທາງບັກຫຼ້າເພິ່ນຫາຍດີຫາຍເຊົາເນາະ ພີ່ນ້ອງເນາະ. ອັນນີ້ພີ່ນ້ອງເນາະ ກໍຝາກພີ່ຝາກນ້ອງ FC ເຮົາ ແລ້ວກໍທາງຜູ້ໃຫຍ່ໃຈບຸນຫຼາຍໆເດີເນາະ ເບິ່ງແຍງນຳກັນເນາະ ພີ່ນ້ອງເນາະ. ແລ້ວກໍຂອບອົກຂອບໃຈ ຂອບບຸນຂອບຄຸນເນາະ ສາທຸໂມທະນາບຸນກັບທາງພໍ່ດຸງເນາະ ທາງພໍ່ໃຈດີທີ່ໄດ້ມອບໝາຍມອບງານໃຫ້ທາງມື້ເຊົ້ານີ້ເປັນສະພານບຸນໃຫ້ ມື້ວານນີ້ເນາະ ແລ້ວກໍມາມື້ນີ້ກໍເປັນເຂົ້າສານອາຫານແຫ້ງນີ້ແຫຼະ ພີ່ນ້ອງເນາະ. ເອົາ ພໍດີແລ້ວ ດຽວພູດຄຸຍແຈ້ງບອກທາງທີມງານນຳກັນເນາະ ທາງບໍ່ຈັນກໍມາຢ້ຽມມາຢາມ ແຕ່ວ່າເປັນຄົນທີສອງເນາະ ພີ່ນ້ອງເນາະ. ມາເບິ່ງມາແຍງນຳກັນເນາະ. ເອົາ ຄືຊິລົມແດ່ຈັກໜ້ອຍມື້ນີ້ເນາະ. ໂອ້ຍ ແສບຕາເລີຍພີ່ນ້ອງເອີຍ. ໄປແດ່ ລົມມາແລ້ວ. ໂອ້ຍ ເອົາ ສະບາຍດີເດີບໍ່ຈັນເດີ. ສະບາຍດີເນາະ. ໂອ້ ໂດຍ ເອົາ ສະບາຍດີເດີ. ກະ ເນາະ ເປັນຈັ່ງໃດທາງນ້ອງເພິ່ນ? ໂອ້ຍ ພີ່ນ້ອງເອີຍເນາະ ຕາມທີ່ເຈົ້າເຫັນ ລາວໄຫ້ ພີ່ນ້ອງເອີຍ ເຈັບ. ບໍ່ຕິນ້ອງເພິ່ນບໍ່ຈັນນີ້ ຄວາມເຈັບປວດ ຢູ່ໄວກຳລັງດື້ກຳລັງຊົນແຫຼະ. ຖ້າເຮົາເວົ້າວ່າຊິໄປຜ່າຕັດຜ່າຫຍັງນີ້ ນ້ອງເພິ່ນຢາກຢ້ານ. ແມ່ນ. ເຮົາບໍ່ເວົ້າດີກວ່າ ມີແຕ່ວ່າ ເມື່ອກີ້ນີ້ວ່າໃຜເວົ້າບັກຕາ ບໍ່ ລາວວ່າໃຫ້ຢ້ານ ລາວວ່າ. ແມ່ນ ເພາະວ່າເດັກນ້ອຍເນາະ ມັນຢ້ານຢູ່ແລ້ວ. ມີແຕ່ວ່າເຮົາ ຖ້າວ່າ ຈັ່ງຊີ້ ຄືທາງຜູ້ໃຫຍ່ຫຼາຍຄົນ ທາງ FC ເພິ່ນວ່າຢາກໃຫ້ເປີດສົມທົບຊະ ລະລົມກັນເພື່ອຫຼັງປີໃໝ່ ວ່າຊັ້ນເດ້ ຈັກໜ້ອຍບໍ່ກີ່ມື້ເຮົາກໍເມືອບ້ານແລ້ວ ບາດນີ້ ໂດຍ ບິດສົງການກໍແມ່ນວ່າ ຖ້າລວບລວມໄດ້ເງິນກໍແມ່ນກັບມາແຕ່ພຸ້ນ ເຮົາຈັ່ງພານ້ອງເພິ່ນໄປຫວຽດ ມັນໃກ້ແດ່. ອໍ ຫວຽດນີ້ກໍມີ ແມ່ນ ເຈົ້າບ່າວນີ້ ແມ່ນ ຫວຽດນີ້ກໍອາດຊິຖືກແດ່ ເພາະວ່າເພິ່ນກໍຮູ້ຄືກັນນະວ່າ ແຕ່ວ່າມັນໄວກ່ຽວກັບແພດກະດູກຫຍັງ. ຢູ່ນີ້ມັນກໍໃກ້ແດ່ ແມ່ນ ມັນໃກ້ເຮົາ ລົງພຸ້ນມັນໄກອີກເນາະ. ແມ່ນ ເຮົາຂ້າມໄປຫວຽດ ລົດເຮົາກໍໄປໄດ້ ຕາມເພິ່ນໄປນຳກັນເລີຍ. ແມ່ນໆ ມັນງ່າຍ ຕ້ອງໄດ້ປ້ຳອັນບັດຄົງບັດຫຍັງໄປຂ້າງໃນໄດ້ເນາະ. ໂດຍ ໄປ ກໍໄປກັບລົດພະຍາບານທີ່ວ່າມື້ວານນີ້ລະ ໂຮງໝໍ. ອໍ ແຫຼະ ເພິ່ນມີບໍ່? ໃຫ້ເພິ່ນນຳສົ່ງໄປເລີຍ ເພາະເປັນສາຂາດຽວກັນ ອາຈານເດ້. ໂອ້ ດີໆໆ ໂດຍ ນັ້ນແຫຼະ ກໍເລີຍວ່າອາດຈະງ່າຍຢູ່ ເຮົາກໍຕາມນຳທາງນຳເພິ່ນ. ມີແຕ່ຕາມກົ້ນເພິ່ນໄປເນາະ. ໂດຍ. ໂອ້ ໂອເຄ ໂອເຄ ສາພີ່ນ້ອງເອີຍ ແຕ່ທາງບໍ່ຈັນຂໍອະນຸຍາດຖາມແດ່ເດີເນາະ ອັນທາງບໍ່ຊຽງນີ້ ງົບໃນການຮັກສານ້ອງເພິ່ນເທົ່າໃດແລ້ວດຽວນີ້ເນາະ? ຕອນນີ້ລ່າສຸດໄດ້ກຳລັງວ່າຊິເຂົ້າໄປແຈ້ງທາງນ້ອງເພິ່ນກັບທາງຄອບຄົວ ມີຢູ່ 2 ລ້ານກີບ. ໂອ້. ຕອນນີ້ມີ 2 ລ້ານກີບ ແລ້ວກະຝາກພີ່ຝາກນ້ອງນຳກັນຫັ້ນແຫຼະພີ່ນ້ອງເນາະ ຖືວ່າເປັນເຄສໜັກເລີຍແຫຼະ ເວົ້າເລື່ອງໃຫຍ່ເລີຍແຫຼະ ຄັນຊິເວົ້າກະ ເປັນເຄສຍາວນານເດ້ໂຕນີ້ ຕ້ອງ ໂດຍ ຜ່າຕັດ ແລ້ວກໍຕ້ອງ ມາພັກຟື້ນ ພັກຟື້ນຮັກສາ ຕ້ອງຢູ່ກັບອັນ ການດູແລ ເນາະ ການຟື້ນຟູຂອງຮ່າງກາຍນ້ອງເພິ່ນນຳເນາະ. ໂດຍ. ວ່າຊິແນວໃດ ເພາະວ່າມັນເປັນຂໍ້ທົບຊ້ຳພີ່ນ້ອງ. ຂໍ້ທົບ ເຈົ້າເຫັນແລ້ວບໍ່ໃບອັນນັ້ນນະ? ຍັງຢູ່. ອໍ ແຕກກະໂຫຼກເປັນພຸ້ນເລີຍ ຢູ່ໃນຫົວເຂົ່າຕອນນີ້ນະ. ເຈົ້າເອົາໄປເອໂກເບິ່ງມື້ວານ. ແມ່ນ ເອໂກມື້ວານນີ້ ເປັນພຸ້ນແລ້ວຕ້ອງຜ່າອອກຢ່າງດຽວ. ຕ້ອງຜ່າທຳຄວາມສະອາດເນາະ. ແມ່ນ ວ່າຊັ້ນ ອັນນັ້ນ. ໂອ້ ສາພີ່ນ້ອງເນາະ ດຽວທາງວັນຈັນຊິແຈ້ງທາງເອື້ອຍໃຈດີເພິ່ນທ່ານໜຶ່ງຢູ່ ເພິ່ນຝາກທຶນມາໄວ້ວ່າຊ່ອຍໃຜກໍໄດ້ຢູ່ເນາະ. ໂດຍ. ດຽວທາງເອື້ອຍເພິ່ນຊິຊ່ອຍເຄສນີ້ບໍ່ ຫຼືວ່າຈັ່ງໃດ ດຽວທາງບໍ່ຈັນຊິແຈ້ງທາງເອື້ອຍເພິ່ນໄປກ່ອນເດີ. ຖາມເບິ່ງເນາະ ຊິຮັບເພີ່ມອີກຢູ່ຈັກປະມານຈັກລ້ານນີ້ແຫຼະ. ໂດຍ. ງົບປະມານນີ້ປະມານ 15 ລ້ານ 15 16 ລ້ານນີ້ລະເຜື່ອໄວ້. ແຕ່ວ່າຖ້າມີຫຍັງເພີ່ມເຕີມກໍເຮົາກໍບໍ່ຮູ້ ແຕ່ວ່າເຮົາກໍຂໍເພິ່ນນຳຫັ້ນແຫຼະເນາະ. ໃນການປິ່ນປົວເຮົາກໍຊ່ອຍຄືກັນ. ແມ່ນໆ ເຮົາ ໂອ້ ເວົ້າວ່າຊັ້ນເດ້ ຈັບຫຼາຍກໍບໍ່ໄດ້ ລາວກໍໄຫ້ໄດ໋. ມີແຕ່ວ່າເດັກນ້ອຍເຮົາກ້ອມເອົາຫັ້ນແຫຼະ. ແມ່ນໆ ເຮົາບໍ່ເວົ້າເລື່ອງໄປຜ່າຕັດຜ່າຫຍັງ ແຕ່ວ່າເພິ່ນຢ້ານ. ໄປເບິ່ງເນາະ ແບບມື້ໄປມື້ນັ້ນກະພີ່ນ້ອງເອີຍ. ແມ່ນ. ມື້ວານນີ້ກະວ່າຊິນອນຢູ່ໂຮງໝໍກະຢູ່ບໍ່ໄດ້. ແຕ່ວ່າຫຼັກໆກະນອນຢູ່ຊື່ໆນະ ເພາະວ່າໃສ່ຢູດໃສ່ຢາບຳລຸງເບິດເດ້. ເພາະມັນໜັກສຸດກໍຄືມີແຕ່ຫົວເຂົ່າແຕກໂຕນີ້ ທີ່ແພດເພິ່ນແນະນຳຢາກໃຫ້ໄປເລັ່ງດ່ວນ ຖ້າວ່າມີໄດ້ງົບມີຫຍັງ ໄປຜ່າຕັດນະ ບໍ່ຊັ້ນ. ລາວເລີ່ມນີ້ເດ້ ມາມື້ກ່ອນນະເຫຼືອງຍັບ ເຫຼືອງ ໂອ້ຍ ຈ່ອຍ. ບຳລຸງເພິ່ນສາກ່ອນຊະເນາະ. ດຽວທາງບໍ່ຈັນເອົາຫາແນວອັນໄວ້ໃຫ້ເພິ່ນກິນກ່ອນເດີຊະ. ໂດຍ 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 ເອົາເນາະ ແລະເບິ່ງແຍງນຳກັນພີ່ນ້ອງເອີຍເນາະ. ຝາກພີ່ຝາກນ້ອງເດີຊະເນາະ. ທາງບໍ່ຊຽງເພິ່ນກໍລາຍລະອຽດກັບເພິ່ນຄືຊິແຈ້ງພີ່ແຈ້ງນ້ອງ. ໂດຍ ແຈ້ງທຸກຕາມຂັ້ນ. ເບິດເທົ່າໃດວານນີ້? ເບິດ 2 ລ້ານ 2 ແສນ 4 ພັນກີບ. ລາວວ່າບໍ່ກ້າໄປຂໍຄວາມຊ່ວຍເຫຼືອຈາກຂ້ອຍ ເພາະວ່າຂ້ອຍມາຢູ່ນີ້. ແມ່ນໆ. ລາວວ່າຢ້ານ ລາວວ່າ. ຍິນລາວເວົ້າຢູ່. ຕາຍ ວ່າຊັ້ນເນາະ 3 ເດືອນລາວວ່າ. ໂອ້ ຕັ້ງແຕ່ເດືອນ 1 ພຸ້ນ. ແຕ່ເຫິງແລ້ວ. ປິ່ນປົວຄັ້ງແລກໆກໍຍັງຊິໄຄໄປຈັກ ພີ່ນ້ອງເອີຍເນາະ. ແຕ່ແລກໆມັນກໍເຊົາແລ້ວ ວ່າມັນບໍ່ໜັກປານນີ້ແລ້ວ ຈົນວ່າຮ່າງກາຍລາວກໍຈົນຈ່ອຍ ຂາຈົນລີບເບິດເບາະ. ມັນຈົນຊິເປັນໂປລິໂອໄປເລີຍແຫຼະພີ່ນ້ອງເອີຍ. ມັນຊິເປັນເປ້ຍເປັນລ່ອຍເລີຍເດ້. ອັນນັ້ນມີແຕ່ຜ່າຕັດຢ່າງດຽວ ຈັ່ງຊິຫາຍດີຫາຍເຊົາ. ໂດຍ ເພື່ອຟື້ນໂຕ ຄັນວ່າບໍ່ໄດ້ຮັບໂອກາດຈາກພີ່ຈາກນ້ອງ ກໍແມ່ນວ່າພິການ ພິການຍ່າງບໍ່ໄດ້. ໃຊ້ງານບໍ່ໄດ້ເບື້ອງນີ້ເນາະ. ແມ່ນ ມີແຕ່ວ່າ ເສຍອົງຄະແຫຼະວ່າຊັ້ນຊະ. ຖືໂອກາດນຳພີ່ນຳນ້ອງແລ້ວ ໃຫ້ທາງບັກຫຼ້າເພິ່ນພີ່ນ້ອງເອີຍ ວ່າຊິຊົດໃຫ້ນ້ອງເພິ່ນກັບມາເປັນຄືເກົ່າ ເພາະອາຍຸກໍຍັງນ້ອຍຢູ່. ໂດຍໆ ຢ່າງໃດກໍດຽວຕິດຕາມເບິ່ງເຄສນີ້ເນາະ ເປັນພິເສດແລ້ວກັນພີ່ນ້ອງເນາະ. ໂດຍ ດຽວວ່າຈັນເຂົ້າໄປເອົາແນວກິນກ່ອນ. ໂດຍ ໂດຍ ເອົາເນາະ ສະບາຍດີພີ່ນ້ອງເດີ. ຈະດົມຊ່ອຍອີກທາງໜຶ່ງ. ໂດຍ ໂດຍ ໄປ ເນາະ ເພາະວ່າເປັນເຄສທີ່ ໂອ້ ພີ່ນ້ອງ. ອ່ະ ເອົາລະພີ່ນ້ອງເນາະ ທາງບໍ່ຈັນມາຢ້ຽມມາຢາມ. ໄປ ດຽວເຮົາຈັກໜ້ອຍຊິເອົາຂຶ້ນໄປພູດໄປຄຸຍ ແລ້ວກໍຈັ່ງນຳເຄື່ອງຂອງໄປມອບໃຫ້ທາງເພິ່ນ ແລ້ວກໍພ້ອມແຈ້ງຂ່າວດີນຳກັນອີກເນາະ ບອກທາງຄອບຄົວລາວ. ເບື້ອງຕົ້ນນະ. ເອົາ. ໂອ້ ສະບາຍດີອ້າຍ. ໂດຍ. ບໍ່ຄ່ອຍເຫັນຈັກເທື່ອໃນຄອບຄົວນີ້ ລາວບໍ່ຄ່ອຍໄດ້ຢູ່ໃດ ໄປຮັບຈ້າງແຕ່ເກົ່າຫັ້ນນະ. ທຸກໆ ອັນນີ້ກໍລູກໄປບໍ່ສະບາຍກໍເລີຍຢູ່ ລາວບໍ່ຄ່ອຍໄດ້ຢູ່ ມີແຕ່ຫາຮັບຈ້າງຮັບບ່າຍ. ໂດຍ ທາງຂ້ອຍເຂົ້າມາເລື້ອຍຢູ່ ຄືບໍ່ຄ່ອຍເຫັນ ບໍ່ສູ້ຢູ່ເຮືອນ ໄປຮັບຈ້າງ. ບໍ່ມີດິນດອນຕອນຫຍ້າເດ້. ຈະຫາເຊົ້າກິນຄ່ຳນັ້ນແຫຼະ ຊື້ເຂົ້າໄດ້ແສນໜຶ່ງກໍຊື້ແສນໜຶ່ງ ຊື້ກະໂລກິນນີ້ແຫຼະ. ໂດຍ ແລ້ວກໍມາແຕ່ຫາກິນລາວກໍເນາະ. ໂດຍ ໂດຍ ໄດ້ຫຍັງ ໄດ້ຫຍັງມາກິນ ໄດ້ໜູ ໜູນ້ອຍນະ. ໂອ້ ໃຫ້ລູກ ພໍໄດ້ມາປີ້ງໃຫ້ລູກກິນ. ໂດຍ ໂດຍ ທາງບໍ່ຈັນກໍຊື້ແຕ່ເຂົ້າຕົ້ມເຂົ້າໜົມມາໃຫ້. ໂດຍ ໂດຍ ບໍ່ໄດ້ຊື້ແນວກິນຊ້ຳເນາະ. ໂດຍ ໂດຍ ເອົາໄວ້ມາຮອບໜ້າຮອບໃນຈັ່ງວ່າກັນເດີອ້າຍເດີ. ໂດຍ ເອົາໄປອັນ ໄປເກັບນັ້ນກ່ອນຊະພີ່ນ້ອງເອີຍເນາະ. ໂດຍ ທາງບໍ່ຊຽງເພິ່ນ ໂດຍ ຂຶ້ນໄປອັບເດດຕໍ່ພີ່ນ້ອງເອີຍເນາະ. ພໍດີແລ້ວເນາະ ກຳລັງຫາມາແຕ່ຢູ່ຫາກິນ. ໂອ້ຍເນາະ ອັນນີ້ກໍໄດ້ ໂອ້ຍ ໂອ້ຍ ຍັງນີ້ ບໍ່ໄດ້ຕອກຕະປູເລີຍບໍ່ນີ້? ບໍ່ອ້າຍ ຕາຍ ກ້າຂຶ້ນຢູ່ບໍ່ນີ້? ເຫັນລາວອອກລູກລາວຂຶ້ນໄປ ມາຊົບໃສ່ຢູ່ຫາອ້າຍ. ໂອ້ຍ ຊິບໍ່ໄດ້ຊື້ຕະປູມາໃຫ້ລະບໍ່ບັດນີ້? ຈັບຫຼຸດເລີຍ. ໂດຍ ໂດຍ ໂອ້ ດີລໍ. ສາມ ສີ່ ເອົາ ໄປເຂົ້າໄປໃນກ່ອນເຈົ້າ. ເຈັດຫຼັງຄາເຮືອນໃນບ້ານ ຈັບຊື່ໆ ຫຼຸດອອກເລີຍ. ໂອ້ ໂອເຄ ໂອເຄ ເອົາ ໂດຍ ໂດຍ ເນາະ ໄປ ພໍລະ ຂຶ້ນໄປເທິງກ່ອນບາດນີ້ ຫາກໍມາຮອດ. ເອົາ ເປັນແນວໃດເນາະ? ນອນ ໂອ້ຍ ຮ້ອນຊ້ຳເນາະ. ຮ້ອນແຮງ ພັດລົມນ້ອຍກໍບໍ່ມີຈັກໂຕເນາະ. ໂອ້ຍ ພີ່ນ້ອງເອີຍ ເຮັດແນວໃດອັນນີ້ເນາະ ມາຮ້ອນມາເອົ້າແທ້ນີ້. ເປັນຈັ່ງໃດຮ່າງກາຍ? ຫາກະມາຕິ ອັນ ອ້າຍໄປລົດນະ ຂັບໄປລົດ ເອົາ ນັ່ງຢູ່ຫັ້ນແຫຼະ ຫາກະມາຮອດເຮົາກະ ດຽວວ່າຈັນອອກໄປ ລາວມາກ່ອນ. ເອົາ ເພິ່ນກິນແລ້ວນ້ຳມັນຍັງ ໄປນັ່ງຝັ່ງນັ້ນກໍໄດ້. ເບິ່ງດູ ເອົາໜີບໄມ້ໃສ່ເສື້ອອັນນັ້ນແດ່ ໃສ່ເນື້ອເຈົ້າຫັ້ນແຫຼະ. ຈັບໜີບເອົາອ້າຍ. ໂອເຄ ເອົາ ຢູ່ດີມີແຮງ ສະບາຍດີເນາະ. ສະບາຍດີ. ໂດຍ ນອນແຫຼະເນາະ. ໂດຍ ເປັນຈັ່ງໃດ ຄວາມເຈັບປວດຍັງໄຄຂຶ້ນໜ້ອຍໜຶ່ງຢູ່ບໍ່ ຫຼືວ່າຍັງເຈັບຢູ່? ໄຄໜ້ອຍໜຶ່ງແລ້ວ ດີຂຶ້ນໜ້ອຍໜຶ່ງເນາະ. ໂດຍ ເຂົ້າລາວກໍກິນ ຢາກໍກິນແລ້ວ ນ້ຳຂຽວລາວກໍກິນແຮງ ນ້ຳຊົມກໍກິນແຮງແລ້ວ. ເພາະນ້ຳໂຕນີ້ຄັນວ່າເປັນໄປໄດ້ນີ້ ເອົາຖອຍໆກ່ອນເດີ. ຖອຍໜຶ່ງບໍ່? ກິນນ້ຳເປົ່າດີກວ່າເດີ. ໂດຍ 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 ໂຕນີ້ນ້ຳພູເອັນດົມນີ້ຖອຍໆກ່ອນ. ໂດຍ ໂດຍ ບໍ່ຢາກໃຫ້ເນັ້ນປານໃດ. ໂດຍ ໂດຍ ມີແຕ່ວ່າເນັ້ນກິນພວກນົມ ພວກຕົ້ມຂະໜົມ ພວກໄຂ່ ໄດ້ ພວກຫຍັງ ໂຕນັ້ນໄດ້ເນາະ ໂຕນັ້ນເນາະ ກ້ວຍມັນຍັງໄດ້ເນາະ ກ້ວຍສຸກໄດ້ເນາະ. ໂອ້ຍ ໂຕນັ້ນແຫຼະຍັງຄັກ. ໂດຍ ໂດຍ ບຳລຸງ ອັນນ່າ ໄຄກວ່າເກົ່າແລ້ວເນາະ. ໂດຍ ແຕ່ເບິ່ງສີສັນລາວນີ້ກໍດີຂຶ້ນຫຼາຍເດ້ເນາະ. ດີຫຼາຍແລ້ວ. ເພາະວ່າເມື່ອກ່ອນນີ້ເດືອງ ໂອ້ຍ ຂາກໍຈົນດີດພີ່ນ້ອງເອີຍ. ອັນນີ້ແຫຼະໝ່ອງອັນໂກໂຄໂລອັນນີ້ແຫຼະພີ່ນ້ອງເອີຍ. ໂດຍ ເພາະວ່າທາງໃນນະມັນຕົກສານອີ່ຫຍັງເກາະ ກະດູກແຕກແລ້ວ ກະດູກແຕກແລ້ວອັນນັ້ນ ມັນຕ້ອງຜ່າເອົາ ເອົາໂຕນີ້ອອກ ແລ້ວກະມັນຈັ່ງຊິເຊົາ ແຕ່ວ່າໃຊ້ເວລາພັກຟື້ນແດ່. ໂດຍ ຖ້າບໍ່ຜ່າແມ່ນເຈັບ ເຈັບປວດທໍລະມານຊີ້ແຫຼະ ແລ້ວກໍອາດຈະເປັນເປ້ຍເປັນລອຍເລີຍ. ໂດຍ ເພາະວ່າມັນຂຶ້ນຢູ່ນຳແຂ້ງນຳຂາເນາະ. ໂດຍ ໂອເຄ ຮ້ອນແຮງເນາະ. ໂອ້ ອາບນ້ຳແລ້ວບໍ່? ອາບນ້ຳ ຮຽບຮ້ອຍແລ້ວເນາະເອື້ອຍເນາະ. ອາບນ້ຳແລ້ວກໍອຸ້ມລົງຕະລ່າງ. ຢູ່ເຮືອນບໍ່ໄຫວ ມັນຮ້ອນ. ນັ່ງຢູ່ໃຕ້ຕະລ່າງເນາະ. ໂດຍ ເພາະອາກາດມັນເຢັນເດ້ ໃຫ້ມັນກໍ ເຮືອນກໍຕ່ຳໆນີ້ ໂອ້ຍ ອັນນີ້ຮ້ອນ. ໂດຍ ບໍ່ເວົ້າເລີຍ ກໍປົດນີ້ແຫຼະ ເນາະ. ໂດຍ ເອົາ ມີແຕ່ວ່າເຮົາມາຮອບນີ້ກໍດຽວຊິ ແຈ້ງນຳກັນ ແລ້ວກໍພູດຄຸຍ ໂດຍ ບອກທາງຄອບຄົວນຳເຈົ້າເດີ. ໂດຍ ໂດຍ ໂດຍ. ແຕ່ວ່າໃຫ້ ດຽວອ້າຍລົງໄປເອົາເຄື່ອງຂອງນຳເຮົາກ່ອນຢູ່ລົດ ມື້ນີ້ເຮົາມີແນວມາມອບໃຫ້. ໂດຍ ໂດຍ ເນາະ. ໂດຍ ຫຼາຍຢ່າງຫຼາຍແນວຢູ່. ໂດຍ ໂດຍ. ມີແຕ່ແນວກິນແນວບຳລຸງ. ໂດຍ ແລ້ວແຕ່ ນີ້ແຫຼະເນາະ ອ້າຍຄິດເຫັນ ຄອບຄົວຊຸມເຈົ້າຫັ້ນແຫຼະ ບັດນີ້. ຄືອ້າຍປົກກະຕິບໍ່ທານຫຍັງດອກ ອັນນີ້ກໍບຸນຊັ້ນຮອດສາລະວັນພັນທາແລ້ວ ຊ່ຳນີ້. ດີໃຈ ຄືອ້າຍກໍດີໃຈ. ເອົາ ດີແລ້ວເນາະ. ໄປ ດຽວລົງໄປເອົາເຄື່ອງຂອງມາວາງລຽງໄວ້ນີ້ແຫຼະ ຈັ່ງ ໂດຍ ພູດຄຸຍນຳກັນເນາະ. ໄປ ເອົາ ພີ່ນ້ອງ ພຸ້ນລະ ຢູ່ຫັ້ນບໍ່? ເບລະຈະແມ່ນ ທີ່ຂອງລົດເນາະ ກູເລີຍ. ເຂົ້າເນາະ ເຂົ້າສານ. ໄປ ຂຶ້ນເອົາ ເຈົ້າແບກເຂົ້າຂຶ້ນໄປລຽງໝ່ອງຫັ້ນກ່ອນກໍໄດ້ ແລ້ວເຈົ້າມາເອົາໂຕນີ້ເດີ. ໂດຍ ໂດຍ. ມາຊ່ວຍໜ່ອຍ. ໄປ ໄດ້ບໍ່? 50 ໂລ. ຂຶ້ນໄປລຽງໆໄວ້ໝ່ອງຂ້າງໆຫັ້ນເດີ. ໂດຍ. ແລ້ວຈັ່ງລຽງອັນອີກຮອບໜຶ່ງ. ເບິ່ງໄດ້ນີ້ ຫັກໄດ້ນີ້. ບໍ່ຫັກດອກ. ໂອ້ຍ ໂອ້ ຄ່ອຍໆເດີ. ເອົາແລ້ວອ້າຍ ເອົາແລ້ວ ເອົາລຽງລົງຫັ້ນແລ້ວ. ເອົາຫຍັບມາຂ້າງໜ້າອີກໜ້ອຍໜຶ່ງກໍໄດ້ ເອົາຫຍັບມາຂ້າງໜ້າພີ້. ເອົານອນລາຍຍາວເອົາບາດນີ້. ນີ້ບໍ່? ໂດຍ ໂດຍ. ເອົາຫັ້ນແຫຼະ. ມາລົງມາເອົາເຄື່ອງພີ້. ເອົານ້ຳນີ້ ຈັກໜ້ອຍ ຊັບໂຕ ຫຼຸດເລີຍ. ເຈົ້າບໍ່ໃຫ້ເມຍເຈົ້າມາຊ່ອຍນຳ? ນາຍຮັບໜ້ອຍ ໝູ່ເຄື່ອງ ເອົາຈູເຮຍບ່ອນເດົາເອີຍຫຳ. ຮັບນະ ໄປລຽງໄວ້ຂ້າງເຂົ້າສານນັ້ນແຫຼະ. ໃຫ້ລຽງໃຫ້ມັນງາມໆ. ເອົາ ຂອງໃຊ້ໃນຄົວ ບ່ອນເຂົ້າສານ ປາແດກແປ້ງນົວ. ເອົາ ໂດຍ ໂດຍ. ໄດ້ບໍ່ຕົວນີ້? ເອົາໄວ້ ດຶງເອົາ. ໂດຍ ໂດຍ. ບໍ່ເຖິງແລ້ວເຮົາກະ ໄດ້ບໍ່? ໄດ້. ເອົາເບິ່ງເດີ ມັນແຕກໄຂ່ໄກ່. ໂອເຄ ເອົາ ໂດຍ ໄປ ບາດນີ້ຂຶ້ນໄປເທິງພຸ້ນລະ. ມານີ້ ໂຕໃນ ໂຕໃນ ຈູເຮຍໂຕໃນ. ໂອເຄ ເອົາ ເອົາເຮັດລຽງໆໄວ້ອ້າຍ. ຮະ? ເອົາລຽງງາມໆ. ໂດຍ ໂດຍ. ລຽງຈັດແຈງໃຫ້ມັນເປັນລະບຽບຮຽບຮ້ອຍນະ ພໍໄດ້ເຫັນເຮືອເຫັນເຄື່ອງຂອງ ໃນຢູ່ໃນກິນ. ໂອເຄ ເອົາ ເອົາ ອັນນີ້ເປັນນ້ຳເສືອເນາະ ນ້ຳ. ໂດຍ ໂດຍ. ໂອເຄ ນັ້ນແຫຼະພີ່ນ້ອງ ອັນນີ້ກໍເປັນມີແຕ່ແນວບຳລຸງ ແລະ ເຂົ້າຕົ້ມ ໂດຍ ຂະໜົມເດີ ນົມ. ໂດຍ ໂດຍ. ນ້ຳປາ ໂດຍ ບໍ່ແມ່ນຫຍັງກໍ ນ້ຳມັນ ນ້ຳຕານ ນ້ຳຕານ ຕິເກືອຫຍັງຢູ່ໃນນີ້ເບິດເດີ. ໂດຍ ໂດຍ. ມີແຕ່ແນວຢູ່ແນວກິນຫັ້ນແຫຼະ ແນວບຳລຸງ. ໂດຍ. ໃຫ້ທາງລູກເຈົ້າຫັ້ນແຫຼະ ອັນກິນເນາະ. ໂດຍ ໂດຍ. ໃຫ້ຄົນປ່ວຍຫັ້ນແຫຼະ. ລຸກໄດ້ບໍ່ລູກ? ຍວດ ລຸກຂຶ້ນໄດ້ບໍ່? ຍວດ ຍວດ ຍວດ. ໂອ້ຍເນາະ ເຈັບເນາະ. ມັນເຈັບ ອັນນີ້ຍັງ ມັນບໍ່ໄດ້ໄຫ້ແລ້ວດຽວນີ້. ອັນທາງບ່າເຮົາເດ້ຊະ? ບ່າກໍແຫ້ງແລ້ວຕິ ແມ່ ເຂົ້າຢູ່. ແຕ່ວ່າແຂນສອງນີ້ຄືເຫຼື້ອມແທ້ນີ້ເນາະ ແດງແທ້. ຕອນນີ້ນະມັນເຈັບແຮງ. ມັນເປັນຄືຫຼານຂ້ອຍຢູ່ເຊໂປນ ມັນເປັນໝາກແດງນີ້ເດ້. ມັນເປັນໝາກແດງຫັ້ນນະ ມັນເປັນແບບ ມັນຫຼາຍລຸ້ນໄດ໋ໂຕນີ້ນະ. ເປັນຫຼາຍຈັງຫວະ ຫຼາຍຈັງຫວະມັນເປັນເດ້ໂຕນີ້. ຕໍ່ເນາະ ຄັນຊິເວົ້າກັນ. ໂດຍ ແມ່ນລະ ມັນຊິເຊົາ. ຕໍ່ທາງແຜໃນບ່າໄດ້ໃສ່ແຫ້ງຂຶ້ນແລ້ວບໍ່? ໜ້ອຍໜຶ່ງແລ້ວບໍ່? ນັ້ນແຫຼະ ເຂົ້າເຈົ້າ. ແຜໜຶ່ງແລ້ວບໍ່? ໃສ່ ແຫ້ງແລ້ວ ໃສ່ເບິ່ງ ແຫ້ງແລ້ວ ເບົາ ເບົາ ອັນນີ້ ໄດ້ແລ້ວ. ໂອເຄຊະເນາະ ໄດ້ແລ້ວ. ແຕ່ກິນຢານີ້ເດ້ ຍັງບໍ່ໝົດເດ້. ໄຄຢູ່ ໄຄຢູ່ ແຕ່ເພາະວ່າອັນແຜຕົວນັ້ນມັນເລີ່ມແຫ້ງແລ້ວເນາະ. ໂດຍ. ແຕ່ວ່າທາງແຂນສອກບັດເບັງເນາະ. ໂດຍ. ມັນປວດເດ້. ເອົາ ບໍ່ຫຍັງ ດຽວກໍຫາຍດີຫາຍເຊົາແຫຼະ ອົດເອົາ. ໂດຍ. ໜ້າຕາກໍເລີ່ມດີແລ້ວເດ້ ກິນມາ ເມື່ອວານນີ້ເຫຼືອງແດ່ ເຫຼືອງຊ້ຳເນາະ. ໂອ້ ໃສ່ຢາ ເພາະວ່າທາງແພດເພິ່ນວ່າລາວຂາດເລືອດເດ້. ແມ່ນແລ້ວ ຂາດເລືອດ ໃຫ້ມີແຕ່ວ່າກິນແນວບຳລຸງເອົາ ກິນເຂົ້າຫຼາຍໆ. ນ້ຳກັບສົ້ມ ໂອ້ ຄືນນີ້ສອງຕຸກກໍໝົດ ເພິ່ນກິນນະ. ດີແລ້ວ ດີແລ້ວ. ນ້ຳພວກນ້ຳອັດລົມນີ້ເອົາໄວ້ກ່ອນເດີ ນ້ຳພວກນີ້. ໂດຍ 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 ກິນແຕ່ພວກນົມນີ້ ພວກນົມ ພວກໄຂ່ ນົມນີ້ກິນໄດ້ເນາະ. ກິນໄດ້ພວກນີ້ ໂດຍ ເຮັດໃຫ້ລາວກິນໂລດ. ຮ່າງກາຍມັນແຂງແຮງມາແລ້ວ ມັນຊິມີກຳລັງໃຈແຫຼະ. ການເຈັບປ່ວຍນີ້ມັນກໍຊິ ອາດບໍ່ແນ່ ມັນກໍຈະເລີ່ມຈືດຈາງໄປແດ່ຈັກໜ້ອຍ ເພາະວ່າຮ່າງກາຍມັນເລີ່ມແຂງແຮງເດ້. ນັ້ນແຫຼະ ທ່ານໝໍຫວຽດ ທ່ານໝໍຫວຽດຮູ້ໄດ້ ເພິ່ນນີ້ດຸໄຂ່ກໍແມ່ນເພິ່ນ ຄືທ່ານໝໍເວົ້າ ດຸໄຂ່ເພິ່ນນີ້ ມີແຕ່ຜູ້ດຽວເພິ່ນນີ້ແຫຼະນະ ຢູ່ໃນເຮືອນນີ້ນະ. ໂອ້ ດີແລ້ວ ດີແລ້ວເນາະ. ໂອ້ຍ ເອົາ ມີແຕ່ວ່າດຽວເຮົາຊິແຈ້ງ ໂດຍ ແລ້ວກະພ້ອມພູດຄຸຍແຈ້ງພີ່ແຈ້ງນ້ອງນຳກັນເນາະ. ໂດຍ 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 ໃຫ້ຮັບຮູ້ນຳກັນເລີຍ. ໂດຍ ເມື່ອວານນີ້ເຮົາຍັງແລ່ນຕິດຕາມວຽກທີ່ວ່າຍັງພານ້ອງເພິ່ນໄປຢູ່ເນາະ. ໂດຍ ວັນນີ້ເຮົາໄດ້ຄຳຕອບ ເຮົາໄດ້ຮູ້ເຫດຜົນໝົດແລ້ວວ່າ ເປັນຫຍັງແພດເພິ່ນຈັ່ງໃຫ້ມາຢູ່ເຮືອນ. ໂດຍ ໂດຍ ແລະໃຫ້ນອນຢູ່ໂຮງໝໍນະ ຄືວ່ານອນຢູ່ກໍເສຍເງິນຊື່ນະ. ແມ່ນແລ້ວ ອັນນັ້ນ ເພາະວ່າຢາເປັນຢາບຳລຸງວິຕາມິນນີ້ເພິ່ນໃສ່ເບິດແລ້ວ ໃສ່ຄົບແລ້ວເດ້. ກໍເລີຍເພິ່ນບໍ່ໃຫ້ນອນ ຄືວ່າຖ້ານອນກໍນອນຊື່ໆນະພີ່ນ້ອງ ກໍເລີຍ ນອນກໍນອນ ວາງຢາໃຫ້ມາກິນຢູ່ເຮືອນ ເມື່ອວານນີ້ນະ. ມີແຕ່ວ່າບັດນີ້ຂັ້ນຕອນຕໍ່ໄປກະເຮັດຈັ່ງໃດ? ຕ່າງຄົນຄືເຮົາເວົ້າແຫຼະ ໂດຍ ເຮົາຊ່ອຍຊຸມເຈົ້າ ໂດຍ ເຈົ້າຊ່ອຍເຮົາ ໂດຍ ໂດຍ ແລະຜູ້ໃຫຍ່ເພິ່ນເບິ່ງເພິ່ນແຍງ ໂດຍ ໃຫ້ດີຄວາມຊອບນຳ ຂຶ້ນນຳພຶດຕິກຳ ຂຶ້ນໃນຄອບໃນຄົວ ຂຶ້ນນຳຊຸມເຈົ້າ ໂດຍ ໂດຍ ອັນໃດມັນດີມັນງາມສ້າງເອົາໄດ້ເດີ ໂດຍ ໃນຈັງຫວະນີ້ເດີ ໂດຍ ເພາະສະນັ້ນເຮົາຊິແຈ້ງໃນຕອນນີ້ເວລານີ້ເລີຍເນາະ ໂດຍ ພ້ອມໃນຢູ່ໃນກິນນີ້ແຫຼະ. ມີແຕ່ວ່າໜຶ່ງ ເລື່ອງຜ່າຕັດ ໂດຍ ເນາະ ເລື່ອງຜ່າຕັດກໍມີຜູ້ໃຫຍ່ FC ຫຼາຍໆຄູ່ຫຼາຍຄົນເຫັນດີນຳຫຼາຍ ໂດຍ ຢາກໃຫ້ຫາຍດີຫາຍເຊົາ ໂດຍ ພໍດີວ່າທາງຜູ້ໃຫຍ່ເນາະ ຕອນນີ້ມາ ເພິ່ນແຈ້ງມາແລ້ວ ເພິ່ນຝາກເງິນມາໃຫ້ເຮົານະ ເກັບຢູ່ນຳຕອນນີ້ນັ້ນ ມີຢູ່ 2 ລ້ານກີບ ໂດຍ ເນາະ ໂດຍ ຍັງເອື້ອຍດີໃຈບໍ່? ດີໃຈແຫຼະ ເອົາ ແຕ່ວ່າຄົບກຳນົດທີ່ວ່າທາງແພດໝໍເພິ່ນນີ້ຍັງບໍ່ທັນພໍເນາະ ໂດຍ ແຕ່ວ່າທາງເຮົາ ແລະ ທາງທີມງານທາງນີ້ແຫຼະ ທາງບໍ່ຈັນທີ່ເຂົ້າມາ ແລ້ວກໍຊິໄດ້ລວບລວມເງິນ ຖ້າຄົບຈຳນວນທີ່ນັ້ນແຫຼະແມ່ນຫຼັງສົງການ ໂດຍ ໂດຍ ເຮົາຊິໄດ້ນຳຕົວທາງນ້ອງເພິ່ນກໍໄປຮັກສາຢູ່ຫວຽດ ໂດຍ ຕາມທີ່ເຮົາຄຸຍກັນເນາະ ໂດຍ ໂດຍ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ໂດຍ ໂດຍ ຈະເປີດສົມທົບໃຫ້ບັກຫຼ້າ ໃຫ້ຫາຍດີຫາຍເຊົາ ໃຫ້ລາວຕັ້ງມົກຕັ້ງໃຈໃຫ້ ນີ້ແຫຼະເນາະ ຖ້າຢາກເປັນ ໂດຍ ຄົນຜູ້ໃຫຍ່ສູງ ເຮົາເປີດສົມທົບ ຕອນນີ້ມີຢູ່ 2 ລ້ານກີບແລ້ວເນາະ ໂດຍ ໂດຍ ເພາະວ່າມີຫຍັງມາເພີ່ມເຕີມ ດຽວເຮົາຊິມາແຈ້ງອີກເທື່ອໜຶ່ງ ໂດຍ ຫຼືວ່າຖ້າທີມງານເຂົ້າມາ ຈຳຊື່ເພິ່ນໄວ້ນຳວ່າ ໃຜມາຖ່າຍທຳເປັນຊື່ຫຍັງຊື່ຫຍັງ ບາງເທື່ອເຮົາຊິມາຖາມວ່າມີໃຜແດ່ ໂດຍ ກີ້ນີ້ໃຜກີ້ນີ້ ໃຜມາຖ່າຍເຈົ້າກີ້ ຖ່າຍຄລິບ ບໍ່ຈັນ ບໍ່ຈັນບໍ່? ເອົາ ໂອເຄ ຈຳເພິ່ນຊື່ເພິ່ນໄວ້ເດີ ໂດຍ ມື້ນີ້ກໍຖ້າມີມາເພີ່ມເຕີມ ດຽວເຮົາຊິແຈ້ງຢູ່ໃນຄລິບຢູ່ນີ້ດອກ ບໍ່ຍາກດອກ ຖ້າວ່າເຮົາຢູ່ແລ້ວເຮົາຊິມາແຈ້ງນີ້ ຖ້າວ່າເຮົາບໍ່ຢູ່ ເຮົາກໍຊິ ເມືອບ້ານເຮົາກໍຊິແຈ້ງຢູ່ໃນຄລິບນີ້ຄືເກົ່າ ໂດຍ ໃຫ້ຮັບຮູ້ນຳກັນເນາະ ໂດຍ ໂດຍ ເອົາ ກໍຍິນດີນຳບັດນີ້ເນາະ ຈະໄດ້ເກັບລວບລວມ ຈັກຍາມໃດແລ້ວພີ່ນ້ອງ ຄັນພໍໄວກໍແມ່ນວ່າບັກຫຼ້າເພິ່ນກໍເຊົາໄວເນາະ ຄືອ້າຍກໍບໍ່ຕິບໍ່ທັນດອກ ຊັ້ນນີ້ກໍດີໃຈພໍແຮງແລ້ວ ໂອ້ ແຕ່ຜ່ານມາບໍ່ຄອງແລ້ວ ລູກຊິເປັນຄົນນີ້ ເຂົາບໍ່ມີຫຍັງເດ້ ຊິໄປທາງໃດ ໂດຍ ບໍ່ເປັນແຫຼະ ນີ້ກໍມີກຳລັງໃຈເນາະ ແລະ ສູ້ໆ ຄັນລາວເປັນຄົນກໍເປັນຍ້ອນພວກນ້ອງນຸ່ງນີ້ຊ່ອຍເຫຼືອນີ້ແຫຼະ ດູແລ ນ້ອງງາມນີ້ເດ້ ກໍຮອດ ຮອດຊຸມື້ນີ້ເດ້ ໂດຍ ນ້ອງງາມ ນ້ອງກະທິງ ໄດ້ຍິນຢູ່ ໄດ້ຍິນຢູ່ ຊິໄປແລ້ວ ອັນນັ້ນກໍແມ່ນເວົ້າດອກ ຊຸມເຮົານັ້ນແຫຼະດຶງຊ່ອຍ ທັງຜູ້ໃຫຍ່ ໂດຍ ອຸ້ມຊູ ຊຸມື້ນີ້ກໍສະບາຍແລ້ວຊຸມື້ນີ້ເນາະ ໂດຍ ໂດຍ ແລະ ເພາະສະນັ້ນກໍມັນເກີດຜົນບຸນນຳແດ່ ນ້ຳເຜິ້ງ ໂດຍ ຊູນິ້ວຢູ່ລູກ ຊູນິ້ວຢູ່ ຕາສັງເກດ ຕາສັງເກດ ຄືລາວບ່າວນີ້ ອັນນີ້ສູ້ ສູ້ເດີ ໂດຍ ສູ້ເດີ ດຽວ ລວບລວມເງິນ ຖ້າວ່າຄົບຈຳນວນແລ້ວກໍຈັ່ງເຮົາພົວພັນນຳກັນບາດນີ້ເນາະ. ໂດຍ. ເອົາ ແລ້ວກໍຢາກຖາມອີກ ດຽວຈັ່ງໃຫ້ທາງຄອບຄົວຝາກຂອບມຸກຂອບໃຈ. ໜຶ່ງນີ້ ຖ້າວ່າໃນການເດີນທາງຂ້າມໄປຜ່າຕັດຢູ່ປຽນນີ້ ເຮັດໃບຮັບຮອງຈາກນາຍບ້ານໄດ້ເນາະ? ແມ່ນແລ້ວ. ໂດຍ ໄດ້ເນາະ ອ້າຍເນາະ? ໄດ້ ໄດ້ ໄດ້. ໃບຮັບຮອງ ເພາະເຮົາ ຍັງຍື່ນໃຫ້ໄດ້ ເນາະ. ເພິ່ນຍັງຍື່ນຕີຕາໃຫ້ໄດ້. ໂດຍ ໂດຍ. ບ້ານແຈ້ງການເດ້ ແຈ້ງ ປະທັບຕາ ແລ້ວກໍເພາະວ່າຂ້າມໄປພຸ້ນນີ້ ເຂົາເຈົ້າຊິເອົາໃບຢັ້ງຢືນໃບນີ້ນະ ເພາະວ່າຊຸມເຈົ້າບໍ່ມີໃບສຳມະໂນຄົວເດ້. ໂດຍ. ຍ້ອນວ່າເຂົາກໍບອກຢູ່ວ່າໃຫ້ເຮັດ ຍ້ອນກໍບໍ່ມີນີ້ແຫຼະ ເພິ່ນກໍຄືວ່ານ້ອງນຸ່ງເຫັນນະ ຊຸມື້ນີ້ແຫຼະ. ໂດຍ. ແມ່ຈ້າ ຈ້າລະກ່ອນ. ເອົາ ກໍຖືວ່າໄດ້ເນາະ ໂຕນີ້ເນາະ. ໂດຍ. ໂອເຄ ໂອເຄຊະ. ໃຫ້ວ່າບໍ່ໃຫ້ເມຍປະ ບໍ່ປະເພິ່ນເດີ ຢ້ານມັນກິນ ກິນແຕ່ກິນຊົມກິນຫຍັງ ມັນເຈັບທ້ອງ. ກຳລັງມັນເລີ່ມກໍບັງຄັບໃຫ້ມັນກິນເທື່ອລະໜ້ອຍ ເທື່ອລະໜ້ອຍ ມັນຍັງ ແມ່ນ ເຂົ້ານະ ກັບຢາ ບໍ່ໃຫ້ລືມ. ບອກເອົາໄວ້ຮະ ເພິ່ນຮັກແພງເຮົາຊ່ຳນີ້ເລີຍ ໄລ່ເສືອບໍ່ເຖິງກັນ ເຂົາເອັນດູເຮົາໄດ໋ ຍັງເຮົາບໍ່ ນັ້ນບໍ່ໄດ້ເດ້ ບໍ່ປະຕິບັດບໍ່ໄດ້ ເຂົາວ່າ ຕາມຄືແພດບອກ ເພິ່ນສັ່ງຫັ້ນແຫຼະ. ຢານັ້ນກິນແລ້ວເນາະ? ໂດຍ. ກິນຮຽບຮ້ອຍແລ້ວເນາະ. ຫັ້ນແຫຼະ ກິນໃຫ້ເບິດເດີ ຕາມເພິ່ນເຈັດ ມັນເປັນຢາບຳລຸງເລືອດ ຢາ ຄັນຊິເວົ້າກໍແນວດີຫັ້ນແຫຼະເນາະ. ຢາໂຕນີ້ເພິ່ນບໍ່ຢາກແບບຫວານນະ ແບບ ມັນຫວານ ແບບມັນຫວານໆ ກັດລູກກິນເລີຍເນາະ ມັນງ່າຍ. ໂອ້ ເພິ່ນວ່າຫວານ ພໍຫວານກິນໄດ້ ເນາະ. ເອົາ ຈັ່ງໃດກໍດຽວທາງບໍ່ຊຽງ ແລ້ວກໍທາງທີມງານເນາະ ຈະຕິດຕາມເບິ່ງນຳກັນຈົນພຸ້ນແຫຼະພີ່ນ້ອງເອີຍ. ຝາກພີ່ຝາກນ້ອງ FC ເຮົານີ້ແຫຼະ ຜັກດັນໃຫ້ທາງບັກຫຼ້າເພິ່ນຫາຍດີຫາຍເຊົາ ຫາຍຂາດ. ເອົາ ມີແຕ່ວ່າອັນນັ້ນ ລົບມືເດີ. ໂດຍ. ດຽວເຮົາຊິບອກ ອັນນ່າ ຍອດສົມທົບແຈ້ງຜ່າຕັດນີ້ 2 ລ້ານກີບນີ້ ທາງພໍ່ສົມສັກ. ໂດຍ ໂດຍ. ເນາະ ພໍ່ສົມສັກ ແລ້ວກໍຫັນມາທາງນີ້ ເຂົ້ານ້ຳຊຳປານີ້ຢູ່ໃນກິນນີ້ ທາງບອກວ່າພໍ່ລຸງໃຈດີກໍໄດ້ເນາະ ໂດຍ ຈາກຝັ່ງໄທ ໂດຍ ທີ່ວ່າພາໄປມື້ວານນີ້ແຫຼະເດີ. ໂດຍ ໂດຍ ໂດຍ. ມື້ນີ້ກໍພໍ່ເພິ່ນໃຫ້ເຮົາຊື້ເຂົ້າແນວຢູ່ແນວກິນມາໃຫ້. ໂດຍ ໂດຍ. ເນາະ ເອົາ ມີແຕ່ວ່າລົບມືຝາກອວຍພອນອວຍໄຊໃຫ້ເພິ່ນ. ໂດຍ. ຮັບຮູ້ທັງສອງເດີແນ່ເນາະ. ອ້າວ ໂດຍ ຂອບໃຈຫຼາຍໆ ຜູ້ໃຈດີ. ໂດຍ. ໃຫ້ລ່ຳໃຫ້ລວຍ ໂຊກໝານເດີ ຢູ່ດີມີແຮງເໝືອນເດີມ. ໃຫ້ໝັ້ນໃຫ້ຍືນເນາະ ໃຫ້ໝັ້ນໃຫ້ຍືນເດີ. ໂດຍ ເອົາ ຫັ້ນແຫຼະ ບັດນີ້ກໍຕັ້ງມົກຕັ້ງໃຈໃຫ້ແລ້ວອ້າຍເດີ. ໂດຍ. ທາງຄອບຄົວ ແຕ່ວ່າທາງແຂນນີ້ຢາກເບັ່ງເນາະ. ໂດຍ ມັນເປັນແບບ ບໍ່ມີແນວມາທາບໍ່ອ້າຍ? ມີຫຍັງມາທາພໍແກ້ປວດ ເທົາກໍ ເທົາກໍເຕຍແຫຼະ ເທົາຢາໝ່ອງອັນນີ້ ຢາໝ່ອງໄດ້ເນາະ ແກ້ປວດແກ້ຫຍັງຫັ້ນແຫຼະ ຢາໝ່ອງ ຢາແບບມັນເປັນກ່ອງຫັ້ນນະ. ທາ ມີໄອ້ເຕຍ ມັນບິງ ມັນປວດຫັ້ນແຫຼະ ທາພໍແກ້ປວດແກ້ຫຍັງຫັ້ນແຫຼະເນາະ. ໂດຍ ໂດຍ. ໂອເຄເດີ ສະອ້າຍເດີ ເອົາ ເບິດສູ່ຄູ່ສູ່ຄົນ ເອົາ ຢູ່ດີມີແຮງ ດຽວເຂົ້າມາຢ້ຽມມາຢາມໃໝ່. ໂດຍ. ເອົາ ສະບາຍດີເນາະ. ສະບາຍດີ. ໂດຍ ເອົາລູກ ສະບາຍດີກ່ອນລູກ. ສະບາຍດີ ນົບ ເດີ ໂອ້ ເວົ້າໄດ້ເດ້ ເກັ່ງເດ້ນີ້ ໂອ້ ໂອເຄ ໂອເຄ ບາດນີ້ເນາະ ເອົາ ຈັດແຈງເອງໂລດເດີ ຂອງ ໂດຍ ໂດຍ ຂອງເຈົ້າອ້າຍເດີ ເອົາໄມ້ມາໃຫ້ເຮົາແດ່ ໄມ້ນຳໜ້າເຈົ້າ ຈັດແຈງເອົາໄວ້ເນາະ ແລ້ວກະເຮັດເອົານົມເອົາຫຍັງໃຫ້ລາວກິນເນາະ. ແລ້ວດຽວເຮົາຊິມາຢ້ຽມຢາມໃໝ່ ມີຫຍັງຈັ່ງໃດກໍດຽວຊິເຂົ້າມາບອກເນາະ. ໄປ ເອົາລະພີ່ນ້ອງເນາະ ຖືວ່າເຮົາຄລິບນີ້ໄດ້ຮັບໄດ້ຮູ້ ແຈ້ງພີ່ແຈ້ງນ້ອງນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຂຶ້ນນຳພີ່ນຳນ້ອງ ແລ້ວກໍທາງຜູ້ໃຫຍ່ເນາະ ທີ່ມອງເຫັນຂອງທາງບັກຫຼ້າເພິ່ນເນາະ ພີ່ນ້ອງເນາະ ທາງບັກນ້ອງເຜິ້ງ. ໂອ້ຍ ໄມ້ກໍຫຼາຍແທ້ໆ ໄມ້ຕົກພີ່ນ້ອງເອີຍ. ໄປເນາະ ມີແຕ່ວ່າມື້ນີ້ກໍຢາກຂອບມົກຂອບໃຈ ຂອບບຸນຂອບຄຸນເນາະ ສາທຸອະນຸໂມທະນາບຸນກັບທາງພໍ່ໃຈດີຈາກຝັ່ງໄທຫຼາຍໆເດີເນາະ. ແລ້ວກໍຂອບມົກຂອບໃຈທາງພໍ່ສົມສັກພ້ອມຄອບຄົວເນາະ ຢູ່ທາງຕ່າງປະເທດເນາະ ທີ່ໄດ້ມີສ່ວນຮ່ວມເປີດສົມທົບໃນຄັ້ງນີ້ເນາະ ມີຢູ່ 2 ລ້ານກີບເດີພີ່ນ້ອງເດີເນາະ. ເອົາ ຝາກພີ່ຝາກນ້ອງນຳກັນເນາະ ຖ້າວ່າມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງພີ່ແຈ້ງນ້ອງນຳກັນອີກເນາະ ສຳລັບທາງເຄສຂອງທາງນ້ອງເຜິ້ງເນາະ. ເອົາ ສຸກກາຍສະບາຍທາງໃຈ ທັງຜູ້ໃຫ້ ແລ້ວກໍທັງຜູ້ຮັບ ແລ້ວກໍທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ມີແຕ່ວ່າຄລິບນີ້ລາພີ່ລານ້ອງໄປອີກຄືເກົ່າຄືເດີມ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.